ໃຊ່ ອ້າວ ເກີດອະໄລຂຶ້ນກັບນ້ອງໄຊ? ນີ້ໃສ່ ໃສ່ ອັນນີ້ກໍປະຢູ່ນີ້ເລີຍລູກ ປະຢູ່ນີ້ເລີຍມັນເດີ ປະຢູ່ນີ້ແຫຼະ ບໍ່ຕ້ອງເອົາຂຶ້ນເອົາລົງຢູ່ພຸ້ນດາວ ເພາະວ່າມັນນີ້ເຮົາປະຢູ່ເທິງເລີຍ ແນວໃດກໍຢູ່ເທິງລົດຫັ້ນ ມັນຢູ່ລຸ່ມ ປະຢູ່ລຸ່ມກ່ອນ. ຕ່ອຍ ຕ່ອຍ ຕັນເອີຍ ຕ່ອຍມາພຸ້ນ ນ້ອງເພິ່ນກໍມາຊ່ອຍເກັບມັນນີ້ ພຸ້ນ ນ້ອງໄວກໍມາແລ້ວບາດນີ້. ເອົາ ເປີດຄລິບເປີດພາບມາບາດນີ້ກະຢູ່ທີ່ສວນມັນຕົ້ນເນາະພີ່ນ້ອງ. ຕອນນີ້ກະລົດຖອດ ກຳລັງຖອດມັນຕົ້ນນີ້ແຫຼະພີ່ນ້ອງ ຖອດສວນມັນນີ້ແຫຼະ ວ່າຊິຖອດວ່າຊິປູກແມ່ບິກນີ້ແຫຼະພີ່ນ້ອງ ເພາະວ່າປູກມັນຕົ້ນກະບໍ່ງາມແຫຼະພີ່ນ້ອງເອີຍ ມັນກະຫຼຸບທຶນ. ນີ້ກະເຮົາກະຊິຈ້າງເພິ່ນ ແລ້ວກະຊິປູກແມ່ບິກນີ້ແຫຼະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຕອນນີ້ເພິ່ນກະກຳລັງໄຖສວນນີ້ແຫຼະພີ່ນ້ອງ ວ່າຊິເບິ່ງເພິ່ນໄຖສວນ ແລ້ວກະຊິເກັບມັນຕົ້ນໂຕແບບວ່າເຫຼືອທີ່ກົ້ນເນາະ ເພາະວ່າກົ້ນແລ້ວມັນຫັກ ແລ້ວກະເຮົາກະຊິເກັບເນາະ. ນ້ອງໄຊເພິ່ນກະກຳລັງມາເນາະ ເລີກແຕ່ໂຮງຮຽນ ແລ້ວກະກຳລັງມາ. ເອົາ ໄປເບິ່ງກັນເລີຍພີ່ນ້ອງ. ໂທ້ ລົດໄຖເພິ່ນກະກຳລັງໄຖສວນ. ໂອ້ ເຮົາກະຊິໃຫ້ເພິ່ນໄຖ ແລ້ວກະໄຖຮຽບຮ້ອຍ ແລ້ວກະຊິປູກມັນ ບໍ່ແມ່ນ ປູກໄມ້ວິກນີ້ແຫຼະ. ນີ້ມັນກະຍັງມີຢູ່ພີ່ນ້ອງ ແລ້ວກະຊິໃຫ້ໄຊມາເກັບ ຍັງມີຢູ່ນີ້ ມີຢູ່. ໂອ້ ສຸກລອຍແຮງ. ໂອ້ ໂຕແບບສັ່ນ. ໂອ້ ໝື່ນເພິ່ນບໍ່ໄດ້. ຈາກເພິ່ນຖອດຮຽບຮ້ອຍແລ້ວກະຊິເລີ່ມຂຸດຂຸມປູກໄມ້ວິກນີ້ແຫຼະ. ວ່າຢາກປູກກາເຟຢູ່ ແຕ່ວ່າມັນເບ້ຍກາເຟກະແພງອີ່ຫຼີພີ່ນ້ອງເອີຍ 8000 ຫວຽດ ເງິນເຮົາກໍຕົກຢູ່ປະມານຢູ່ 5000 ນີ້ແຫຼະ ແລ້ວກະບໍ່ມີເງິນຊິຊື້ລຸເບ້ຍມັນ ກະເລີຍປູກອັນນ່າໄມ້ວິກນີ້ ປູກໄມ້ວິກ ເພາະວ່າປູກໄມ້ວິກນີ້ເຮົາກະດາວເອົາກະໄດ້ເນາະ ເພາະວ່າມັນ ປຸ໋ຍມາຫຍັງນີ້ເພິ່ນກະເອົາໃຫ້ເຮົາດາວ ເຮົາກະຊິປູກໄມ້ວິກນີ້. ມັນຍັງມີຢູ່. ໂອ້ ຫາເກັບມັນນີ້ກ່ອນ ໃຫ້ນ້ອງໄຊມາເກັບມັນ. ນີ້ ໂອ້ ຍັງມີຢູ່ ນີ້ ເກັບເອົາ. ໂອ້ ຍັງຫຼາຍຢູ່ ມັນເກັບມາກໍໄດ້. ນີ້ ໄດ້ຢູ່ ເກັບເອົາມັນຕົ້ນ. ໂອ້ຍ ທາງນັ້ນກໍແມ່ນສວນເຮົາມາແລ້ວ ແຕ່ວ່າມັນຮົກແລ້ວ. ລົດມາສອງຄັນ ຄັນໜຶ່ງພຸ້ນເຮັດເບື້ອງນັ້ນ. ຍັງມີຢູ່. ໂອ້ ຄັກໆໆໆ ຕົວໃຫຍ່ອີ່ຫຼີພີ່ນ້ອງ. ໂອ້ ເຮີ້ຍ ໂອ້ ຄັກໆໆໆ ຍັງມີຢູ່. ໂອ້ ນີ້ ນີ້ ໂອ້ ຄັກອີ່ຫຼີ. ນີ້ ໃຫ້ເຂົາເກັບໄດ້ຈັ່ງໃດນີ້. ໂອ້ ນີ້ຄັນໜຶ່ງ ຢູ່ພຸ້ນຄັນໜຶ່ງ ສອງຄັນເນາະ. ພຸ້ນ ນ້ອງໄຊກຳລັງມາແລ້ວພີ່ນ້ອງ. ໂອ້ຍ ໂອ້ ໂອ້ ປໍ ໃຫຍ່ອີ່ຫຼີນີ້ ໃສ່ ອໍ ໂທ້ ວ້າວ ທຸກຄົນ ພຸ້ນ ອ້າວ ນີ້ ນ້ອງໄຊກໍມາແລ້ວ. ເອົ້າ ສະບາຍດີເດີ ມາແລ້ວ ສະບາຍດີ. ໂດຍ ຫາກະມານີ້ເນາະ ມາແຕ່ໂຮງຮຽນ ເພິ່ນມາໂຮງຮຽນແລ້ວກະມາເກັບ ຄືຊິເປັນຈິງ ມາເກັບມັນແລ້ວ. ໃຊ່ ຄວາມຝັນຂອງເຮົາຄືຊິເປັນຈິງແລ້ວເນາະ ເພາະວ່າມັນໜ່ວຍໃຫຍ່ ທານເຂົາແລ້ວແລ້ວ ເຢ້. ດີໃຈເພິ່ນ ດີໃຈເຫັນມັນແຫຼະພີ່ນ້ອງເອີຍ ເພິ່ນ ນີ້ ປາໂທ້ ໃຫຍ່ ເອົາເກັບໄວ້ ເກັບໂຮມໄວ້ ໂຮມໄວ້ ເກັບໂຮມໄວ້ ປາໂທ້ ໃຫຍ່ອີ່ຫຼີມັນນ້ອງໄກ່. ແຫຼະ ແຕ່ວ່າເພິ່ນນະຕາມານະ ເຕີຍໜ້າປະປາ ມີແຕ່ວ່າເຍໂຕະ ໂຮມດະ ມຸນໂຕະ ໃນກອງດະ ກອງດະ ຊິອຽນ ພຸ້ນ ປາໂທ້ ໃຫຍ່ແຮງເລີຍເນາະ ໃຊ່ ໃຊ່ ໂອ້ ເນາະ ມີຈົກ ມື້ໜ້າກ່ອນ ເອົາຈົກ. ເອົາອາລາເຈີ ອາລາເຈີ ກະອາຈູ ໝົດເຕະອັນເດ້ ໂຕນັ້ນເຮັດ ອໍ ໃຫຍ່ ໄດ້ແລ້ວ ອັນນ່າ ໄດ້ແລ້ວຄັນໜຶ່ງ ລົດໄຖນີ້ກະໄດ້ແລ້ວເນາະ ໃສ່ເນາະ ຊ່ວຍຂ້ອຍ ບໍ່ ຂ້ອຍໃຫ້ລາວດຸດເລີຍນະ ເພາະວ່າເຮົາຈະປູກໄມ້ວິກເດ້. ເນາະ ເນາະດາວ ເພາະວ່າໃຫ້ຍູ້ເລີຍ ຍູ້ລົງຫ້ວຍໝົດເລີຍ ແລ້ວກະຊິປູກໄມ້ວິກຫັ້ນນະ. ໂຕໃດ? ໃສ່ໂຕໃດ? ໂຕນີ້ມີກະຕໍໄມ້ ເຫັນລາວວາງໄວ້. ນີ້ ມັນໃຫຍ່ບໍ່? ປູນ ກໍ ເຈາະປຸຍບໍ່? ກະເບົາ ໃຜໃສ່ປຸຍ ແບບວ່າມັນຢູ່ພື້ນດິນນີ້ນະ ມັນແບບເປັນໂຕໃຫຍ່ໆ ປູນ ໄດ້ລະ 3-4 ໂລ. ອໍ ມີແຕ່ມັນໃຫຍ່ເນາະ. ສຳລັບຜູ້ ໃດ ໄຂ່ນົກກະຈອກ ມັນໃຫຍ່ເນາະ ກະມາເບິ່ງມັນນ້ອງໄຊເນາະ ມາຊ່ອຍກົດເນາະ. ພຸ້ນ ຢູ່ພຸ້ນ ເຫັນໃສພຸ້ນ. ໄປຮັບສະໝັກພະນັກງານກົດມັນເນາະ ມື້ໜຶ່ງ 50 ພັນ ສຳລັບ FC ສຳລັບຄົນທີ່ບໍ່ຮູ້ຈັກ ຄົນໃນບ້ານກະມື້ໜຶ່ງແສນໜຶ່ງ ສຳລັບ FC ກະມາຊ່ອຍຟຣີກະໄດ້ເນາະ ຫຼືວ່າຫຼຸດໃຫ້ກະໄດ້ເນາະພີ່ນ້ອງ. ມາຈາກປະເທດອາເມລິກາກະມາໄດ້ເນາະ. ນີ້ ໂອ້ໂທ້ ປູນເຫັນຊະ ມັນຖົມໝົດແລ້ວ ຖົມ ແມ່ນແຫຼະ ໂຕຖົມແດ່ ໂຕບໍ່ໄດ້ຖົມແດ່ແຫຼະ ນີ້ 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 ໂຕນີ້ຍັງ ນີ້. ໂອ້ ດີໃຈເດີ. ໂອ້ຍ ເພິ່ນຍູ້ໝົດທຸກຕົວ. ນີ້ຄືຄວາມຝັນເຮົາເນາະ ມັນນີ້ເນາະ ຄືຄວາມຝັນເຮົາຕັ້ງແຕ່ນ້ອຍໆເນາະ ຄວາມຝັນຊິໄດ້ເຮັດຮ້ານແລ້ວ ເຮົາຢາກຂາຍເສື້ອຜ້າ ນີ້ພີ່ນ້ອງ ແຕ່ໄວ້ກ່ອນເດີ. ກະໄດ້ ອາໄຈແມ່ນໝວກ ບໍ່ຢາກໝວກ ອັນນີ້ກະຜູ້ໜຶ່ງບໍ່ມັກໝວກ ນີ້ກະຫຼານ ເພິ່ນນີ້ແຫຼະ ແບບວ່າມາຊ່ອຍວຽກຊ່ອຍງານ ຄັນວຽກເຮົາບໍ່ທັນ ລາວກະມາຊ່ອຍ. ໂອ້ ນີ້ຊາຍເອີຍ ນີ້ຊາຍ ນີ້ ນີ້ ເອີ. ກອງປະຢູ່ຫັ້ນແຫຼະ ປະບ່ອນເກົ່າ ໄປແລ້ວ ຍົກ ຍົກຊື່ໆ ຍົກລ່ອງຊື່ໆ. ພຸ້ນມັນຕົ້ນ ເບິ່ງໃສ່ ສັບລາບຢູ່ມັນ ປ້າ ຫຼາຍແຮງອີ່ຫຼີ ເຫັນ. ເບິ່ງມັນຫັ້ນໃສ່ ເຮີ້ຍ ເດ້ ມັນສັບລາບຢູ່ ເຫັນ ເທິງຫັ້ນ ປ້າໂທ້ ຫຼາຍອີ່ຫຼີ. ຊິໄດ້ຍ້ອນມັນກໍມື້ນີ້ແຫຼະ. ໂອ້ຍ ນ້ອງດາວ ກ້ອງໂຮມໄວ້ ໂຮມໄວ້ ບ່ອນດຽວຫັ້ນແຫຼະ. ບໍ່ຖ່າຍຂຶ້ນ. ໂອ້. ມັນກັບອັນນ່າ ເຮົາກົນກັບຫຍັງນີ້ເຄິ່ງໜຶ່ງເລີຍເນາະ ເນາະ ໃສ່ເນາະ. ຕົກໃຈຈົນຖາມວ່າໃສ່ປຸຍບໍ່? ບໍ່ໄດ້ໃສ່ເນາະພີ່ນ້ອງ ມັນຊາດ. ໄປແລ້ວຜູ້ປ່ວຍ. ນີ້ເຫັນແຕ່ເຄິ່ງໜຶ່ງພີ່ນ້ອງເອີຍ ເຄິ່ງໜຶ່ງຈັກໄປໃສແລ້ວ ມັນສຸດທີ່ຮັກຂອງເຮົາ. ຄືຄວາມຝັນທີ່ ເຮົາກໍບໍ່ໄດ້ໄປ ກວ້າງຂວາງເນາະ ໃຊ່ ເຮົາກໍມື້ນີ້ກໍຄາວຽກແດ່ເນາະ ກໍບໍ່ໄດ້ໄປອັນນ່າ ຖ່າຍອັບເດດເຮືອນຊານລານແປ້ນຂອງນ້ອງຕົ້ນກ້າເນາະ ກໍຕອນແລງກ່ອນເນາະ ເຮົາໄປເນາະ ເພາະວ່າເຮົາກໍຍັງຄາວຽກແດ່ພີ່ນ້ອງ ກໍເລີຍບໍ່ໄດ້ໄປເນາະ ເພາະວ່າວຽກຫຼາຍເນາະ ວຽກຫຼາຍ ແບບແຕ່ເຊົ້າກໍເບິ່ງແມ່ຕູ້ ແມ່ຕູ້ເພິ່ນ ພຸ້ນ ແລ່ນມາແລ້ວ ແລ່ນມາແລ້ວ ບໍ່ແມ່ນ ຕອນນັ້ນ ຕອນແລງແມ່ຕູ້ກໍອັນນັ້ນ ເພິ່ນມຶກເນາະພີ່ນ້ອງ ມຶກຈັກໜ້ອຍ ກຳເລີບນະ ໂລກກຳເລີບ. ໂອ້ຍ ລາວເປັນແນວໃດ? ໂລກກຳເລີບນະ ແຕ່ຕອນຄ່ຳໆຫັ້ນ ລາວຫາຍໃຈ ຫາຍໃຈຜືດ ຫາຍໃຈຜືດ ຫາຍໃຈ ເຮົາກໍຈົນຢ້ານ ຫາຍໃຈກວ່າໃຜເລີຍ ຫາຍໃຈນີ້ ແບບທ້ອງເພິ່ນແສບໝົດ ເພິ່ນວ່າອົກກໍເຈັບ ວ້າ. ນີ້ມັນ ຕັນ ຕັນ ໃນໝວກ ຕັນເອີຍ ແມ່ນ ໂອ້ ເອົາ ສະບາຍດີປ້າລຸງລູກ. ນີ້ປ້າລຸງເອີຍ ມາພີ້ປ້າລຸງ ວ້າ. ອໍ ພຸ້ນ ໃສ່ແຮງເລີຍ ໃສ່ ໃສ່ ໂອ້ ເອົາສຽມຂຸດເນາະ ໃສ່ ຕັດຂາເຂົາເລີຍ ພຸ້ນ ໄປຫາໂຕແບບວ່າມັນ ເບິ່ງ ຂ້ອຍຊິໄປດູດເອົາໃໝ່. ນະກະ ໂອ້ຍ ຫອມ ໂອ້ຍ. ແມ່ນ ເຕາະກະຊວນກະຄີ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດທຸກທ່ານທີ່ຕິດຕາມ ແລະ ຮັບຊົມເນາະ ຜູ້ໃຫຍ່ໃຈດີເນາະ ຕາມຂອງຊ່ອງບ່າວບຸນຄົງນີ້ກະຂອບບຸນຂອບຄຸນ ເອົາ ຂອບບຸນຂອບຄຸນເນາະ. ສຳລັບຄລິບນີ້ບ່າວບຸນຄົງກະ ກາບຄຳວ່າສະບາຍດີເດີນະ.